ໝານຢູ່ຕິຊ່ວງນີ້ນະ. ໂອ້ຍ ສຽງມັນບໍ່ຄືສຽງຕົ້ນສະບັບ ເອົາແບບຂອງຕົວເອງຊະເນາະ. ມີຜູ້ໜຶ່ງເນາະ ມາຄອມເມັນອາລີ ຄອມເມັນຢູ່ເຟສອາລີວ່າ ຖ້າຂ້ອຍຊື້ໄກ່ເຈົ້ານະ ຂ້ອຍຊື້ໄກ່ພັນມາກິນກຸ້ມເດືອນໜຶ່ງ. ຮູ້ບໍ່ວ່າອາລີຕອບແບບໃດໄປ? ອາລີເວົ້າວ່າ ແລ້ວແຕ່ເຈົ້າເລີຍ ຖ້າເຈົ້າຊື້ໄກ່ພັນເນາະ ມາກິນກຸ້ມເດືອນໜຶ່ງ ເຈົ້າຊື້ໄກ່ຂ້ອຍນີ້ ຖ້າເຈົ້າຮູ້ຈັກຜະສົມພັນເນາະ ເອົາຕົວຜູ້ຕົວແມ່ມາຜະສົມກັນ ມີລູກອອກມາ ເຈົ້າແບ່ງໄປ ເຈົ້າອາດຈະໄດ້ຫຼາຍກວ່າໄກ່ພັນເດືອນໜຶ່ງ ອາດຈະໄດ້ກຳໄລ 2 ເດືອນໄປເລີຍທຸກຄົນ. ແລ້ວຖ້າເຈົ້າໝັ່ນເນາະ ເຈົ້າມີແບບວ່າມີເວລາ ເຈົ້າເຂົ້າມາແບບນີ້ ເຫັນບໍ່? ເຈົ້າໄດ້ກິນຂອງແຊບແລ້ວ. ເພາະສະນັ້ນແລ້ວ ສະດວກສະໄລກັນຕຶມເມຍອາບອງເນາະ ອາລີກໍບອກວ່າ ແລ້ວແຕ່ເຈົ້າເລີຍ ຢາກກິນໄກ່ພັນກໍກິນໄກ່ພັນໄປເນາະ ແຕ່ວ່າເຈົ້າຢ່າມາເວົ້າໃຫ້ຂ້ອຍ ເຈົ້າຢ່າມາເວົ້າໃຫ້ຂ້ອຍ ເພາະຂ້ອຍເອງກໍບໍ່ໄດ້ເວົ້າໃຫ້ເຈົ້າ. ໂອເທີ ອາຈະຕູມາເຕ ເປັນແນວໃດຊ່ວງນີ້ນະ? ໜາວແບບນີ້ກໍອາບນ້ຳຢູ່ຕິ? ສ່ວນຂ້ອຍນີ້ບໍ່ອາບ. ໄມ່ໄດ້ໂມ້ຄັບຜົມ ຟ້າສົ່ງມາເກີດ.